ເອົາມືຈັບນີ້ບໍ່ ຫຼືວ່າຈັ່ງໃດ? ດຶງໃຫ້ມັນເຄັ່ງເນາະ. ແລ້ວກໍປັດເອົາ. ເບິ່ງຄືງ່າຍ ເຮັດບໍ່ກໍຍາກເນາະ. ອັນນີ້ຈະເປັນເອກະລັກຂອງພີ່ນ້ອງຊົນເຜົ່າລືຢູ່ບ້ານຍໍເມືອງແບງ. ແລ້ວກໍມາເຫັນເຮືອນພັກຫຼັງນີ້ເນາະ. ເຮືອນພັກນີ້ຈະເປັນເຮືອນພັກ ບ່າວຫຼັງພາຂີ່ລົດຈັກອ້ອມເທດສະບານຕົວເມືອງແບງເນາະ. ເມື່ອກີ້ກໍໄປແວະພັກຜ່ອນກິນເຝີໜ້ອຍໜຶ່ງ ແລ້ວກໍອອກມາ. ຖ້າວ່າໄປທາງດ້ານຊ້າຍມືນີ້ກໍຈະແມ່ນເສັ້ນທາງໄປເມືອງຮຸນ ໄປເມືອງປາກແບງ ໄປແຂວງໄຊຍະບູລີພຸ້ນເນາະ ຫຼືວ່າໄປທາງໄທກໍໄດ້. ມາທາງດ້ານຂວາມືນີ້ກໍຈະໄປເມືອງໄຊເນາະ ໄປເມືອງໄຊ ຫຼືວ່າໄປແຂວງຫຼວງນ້ຳທາ ຜົ້ງສາລີ ຫຼວງພະບາງ ກໍສາມາດໄປໄດ້ເນາະທາງນີ້. ເຊິ່ງວ່າຕອນນີ້ບ່າວຫຼັງຂີ່ລົດມາຮອດແຖວບໍລິເວນຈຸດໃຈກາງເທດສະບານຕົວເມືອງແບງເນາະ ກໍຈະເປັນປະມານນີ້. ເມື່ອກີ້ກໍໄດ້ຂີ່ລົດຂຶ້ນທາງດ້ານຂວາມືນີ້ ບ່ອນປ້ຳນ້ຳມັນນີ້ເນາະ ຂຶ້ນໄປທາງດ້ານນັ້ນ ແລ້ວກໍອ້ອມລົງມານີ້ ຂີ່ລົດອ້ອມເທດສະບານຕົວເມືອງແບງ. ຕະຫຼາດເມືອງແບງກໍຈະທາງດ້ານຂວາມືນີ້ ມີຈຸດນີ້ຈຸດດຽວເນາະ ຕະຫຼາດເມືອງແບງນະ ໄວ້ສຳລັບຂາຍເສື້ອຜ້າ ເຄື່ອງຂອງໃຊ້ ມີຫຍັງກໍວ່າກັນໄປນະ. ຢູ່ຂ້າງຕະຫຼາດນີ້ກໍຈະມີຕູ້ ATM ນະ ຕູ້ ATM ທະນາຄານການຄ້າ ແລ້ວກໍທະນາຄານພັດທະນາເນາະ. ຖ້າວ່າໃຜທີ່ຕ້ອງການເງິນສົດກໍສາມາດມາກົດຢູ່ໃນຕູ້ນີ້ໄດ້ເລີຍ. ຈະມີສອງຕູ້ຢູ່ນີ້ເນາະ ແລ້ວກໍຈະມີຮ້ານແປງລົດຈັກ ລົດນ້ອຍ ລົດໃຫຍ່ ປະມານນີ້ເນາະ. ທາງດ້ານຊ້າຍມືນີ້ກໍເປັນຮ້ານຂາຍລົດຈັກເນາະ ກໍປະມານນີ້ເນາະ. ເມືອງແບງກໍຖືວ່າເປັນເມືອງໜຶ່ງທີ່ມີຂອບເຂດຊາຍແດນນີ້ກວ້າງ ແຕ່ວ່າຢູ່ແຖວເທດສະບານຕົວເມືອງແທ້ກໍເປັນຕົວເມືອງນ້ອຍເນາະ ບໍ່ໄດ້ເປັນຕົວເມືອງໃຫຍ່. ກໍເທົ່າທີ່ບ່າວຫຼັງໄດ້ຂີ່ລົດພາພໍ່ແມ່ພີ່ນ້ອງທ່ຽວຊົມນີ້ແຫຼະ ຕົວເມືອງນະ. ເສັ້ນທາງຢູ່ແຖວໃນເທດສະບານຕົວເມືອງແບງນີ້ກໍຖືວ່າເປັນເສັ້ນທາງດີໄດ໋ພໍ່ແມ່ພີ່ນ້ອງ, ເສັ້ນທາງປູຢາງແບບນີ້ເລີຍ ສະດວກສະບາຍເນາະ. ເຮືອນຊານບ້ານຊ່ອງ ເຮືອນໃຜທີ່ຢູ່ຕິດກັບແຄມທາງລົດໃຫຍ່ນີ້ ເປີດຮ້ານຂາຍເຄື່ອງນີ້ກໍຈະໄດ້ຂາຍດີເປັນພິເສດໄດ໋ ເພາະວ່າເປັນເສັ້ນທາງຜ່ານເມືອງເນາະ, ມີຄົນທ່ຽວຫຼາຍ ແລ້ວກໍມີລົດທ່ຽວຫຼາຍແດ່. ເລື່ອງໂຮງແຮມບ້ານພັກນີ້ຫາຍຫ່ວງເນາະ, ມີຄົບເລີຍເນາະ, ມີໂຮງແຮມບ້ານພັກ ມີຕູ້ກົດເງິນ ມີທະນາຄານ ກໍມີຫຍັງມີຄົບໝົດເລີຍນະ. ເຖິງວ່າເປັນເມືອງນ້ອຍ ແຕ່ກໍມີເຄື່ອງອຳນວຍຄວາມສະດວກນີ້ ກໍຖືວ່າສະດວກສະບາຍຢູ່ເນາະ. ແຕ່ວ່າລາຄາບ້ານພັກນີ້ຄືນໜຶ່ງເທົ່າໃດກໍ ແຕ່ກີ້ບ່າວຫຼັງມາພັກນີ້ຄືນໜຶ່ງ 50,000 ກີບ ມາຟັງບໍ່ຜິດເນາະ, ປະມານ 7-8 ປີກ່ອນເຄີຍມາພັກນະ. ແຕ່ວ່າປັດຈຸບັນນີ້ໜ້າຈະປະມານແສນປາຍນີ້ບໍ ບ່າວຫຼັງກະບໍ່ແນ່ໃຈນະ ເພາະວ່າບໍ່ໄດ້ມາພັກດົນ. ຕອນນີ້ກະຂີ່ລົດອອກມາຈາກເທດສະບານຕົວເມືອງແບງລະ ມາຈອດຢູ່ຂົວນີ້ເນາະ. ຂີ່ລົດຈັກນີ້ ບ່າວຫຼັງກະກຳລັງວາງແຜນວ່າຈະເດີນທາງໄປພາກໃຕ້ພຸ້ນເນາະ, ແຕ່ວ່າຍັງບໍ່ຮູ້ວ່າຈະໄປມື້ໃດ. ຫຼືວ່າພີ່ນ້ອງທ່ານໃດທີ່ສົນໃຈຢາກໃຫ້ບ່າວຫຼັງເນາະ ໄປຣີວິວເມືອງໃດ ແຂວງໃດ ໄປພາກໃດ ຢູ່ປະເທດລາວ ກະແນະນຳບອກບ່າວຫຼັງນະ, ດຽວບ່າວຫຼັງຈະເດີນທາງໄປຣີວິວໃຫ້ເບິ່ງໃຫ້ຊົມໄປພ້ອມກັນ. ອັນນີ້ຈະແມ່ນບ້ານນາຫ້ວຍເນາະ. ອອກມາຈາກເທດສະບານຕົວເມືອງ ກະຍັງມີບ້ານຄົນ ມີຮ້ານຂາຍປີ້ງ ຮ້ານອາຫານຫຍັງກໍວ່າກັນໄປເນາະ. ເອົາ ຕອນນີ້ບ່າວຫຼັງກະຂີ່ລົດອອກມາຈາກຕົວເມືອງແບງນີ້ປະມານ 3-4 ກິໂລເນາະ ແລ້ວກໍມາເຫັນເຮືອນພັກຫຼັງນີ້ເນາະ. ເຮືອນພັກນີ້ຈະເປັນເຮືອນພັກແຮມປະຊາຊົນເນາະ ເປັນເຮືອນຂອງປະຊາຊົນ. ເຮົາຈະສາມາດມາພັກຢູ່ນີ້ ນຳເຮືອນຂອງຊາວບ້ານຢູ່ນີ້ເລີຍ. ການພັກກໍແບບມາພັກຜ່ອນແບບຢູ່ກາງເຮືອນ ແບບພັກນຳເຈົ້າຂອງເຮືອນເລີຍ ບໍ່ມີຫ້ອງສ່ວນຕົວເນາະ. ແຕ່ວ່າຈະຮັບແຂກແບບ ຮັບແຂກເປັນຄົນຕ່າງປະເທດເນາະ ຄົນຝຣັ່ງຢູ່ນີ້ນະ. ສະໄໝກ່ອນແມ່ເຖົ້າລາວວ່າຄືນໜຶ່ງ 50,000 ກີບຕໍ່ຄົນເນາະ. ວ່ານີ້ວ່ານັ້ນແຫຼະ ແຕ່ວ່າເຂົາໄດ້ຮູ້ກໍຮູ້ແລ້ວ. ແຕ່ວ່າດຽວນີ້ຂຶ້ນແລ້ວຕິ ແມ່ນຫຍັງກໍແພງແລ້ວເດີ. ເອີ ຢ່າງນັ້ນດູເນາະ. ດຽວນີ້ໜ້າຈະເອົາ ຊິວ່າແສນໜຶ່ງແຫຼະເນາະ. 80,000 ເອົາ 80,000. ຄັນແສນໜຶ່ງເຂົາເຈົ້າກໍໄປບ້ານພັກແລ້ວ. ແມ່ນ ມັນຊິແມ່ນອັນນັ້ນແຫຼະ. 80,000 ເອົາ. ແມ່ນເຮືອນຫຼັງນີ້ເນາະ. ເອີ ຜູ້ໜຶ່ງ ສະໄໝແຕ່ກີ້ຜູ້ໜຶ່ງ 50,000 ກີບ ຢູ່ເຮືອນບ້ານຍໍເນາະ. ປີກາຍນີ້ມາເນາະ ປີນີ້ເນາະ. ສ່ວນຫຼາຍອັນຢູ່ບ້ານຍໍແມ່ນຊົນເຜົ່າລືໝົດເນາະ. ເລີ່ມເຜົ່າລືເນາະ. ເອີ ບໍ່ແມ່ນແຕ່ສະເພາະບ້ານເດ້ ໝົດເມືອງ ເມືອງແບງເນາະ. ເອີ ເມືອງແບງບໍ່ໄດ້ອອກ ບ້ານຍໍເມືອງແບງຫຍັງວະ. ກໍຖືວ່າຢູ່ເມືອງແບງນີ້ຊົນເຜົ່າລືນີ້ປະມານ 80 ເປີເຊັນ ຊົນເຜົ່າກະມຸກັບລາວລຸ່ມນີ້ 20 ເປີເຊັນເນາະ. ຊັ້ນກໍມີ. ເອີ ສ່ວນຫຼາຍຈະແມ່ນຊົນເຜົ່າລືຫຼາຍກວ່າ. ບໍ່ຄືແຕ່ກ່ອນແຫຼະ. ເອີ ໂອ້ ມື້ນີ້ເຫັນອັນແມ່ເຖົ້າແຕ່ງອັນໝຽງນີ້ ແມ່ເຖົ້າ ຂໍຖ່າຍໄດ້ເດີ ຣີວິວໄດ້ເດີ. ເຮັດອັນ ເຮົາເອີ້ນວ່າຈັ່ງໃດນີ້? ອັນຕຳ ລໍຫຼອດ. ເອີ ເຮົາປັ້ນເອົາຝ້າຍມັນຕິ. ອັນນີ້ນະ ໃຫ້ເຫຼືອ ປັ້ນໃຫ້ເປັນເສັ້ນອີກ ເອົາໄປຕຳມັນ. ເອີ ເຮັດເປັນເສັ້ນແບບນີ້ເນາະ. ເອີ ຫຼັງຈາກເປັນເສັ້ນເປັນສາຍເຊືອກແລ້ວກໍໄປຕຳ ໄປສອດຕຳ. ເອີ ຕຳເປັນຊິ້ນ. ເອີ ຕຳເປັນແຜ່ແບບນີ້ເນາະ. ເອີ ແມ່ນ. ອໍ ກໍຖືວ່າຈຸດເລີ່ມຕົ້ນນີ້ມາປັ້ນເອົາເປັນເສັ້ນແບບນີ້ເນາະ. ເອີ ເປັນເສັ້ນນ້ອຍໆແບບນີ້. ເອົາໃສ່ຊາກ ແບບນີ້ກໍໄປຕຳໃສ່ກັນເຮັດແບບນັ້ນ. ຫຼັງຈາກເປັນເສັ້ນແລ້ວກໍມາຕຳ ເອົາມາຕຳຢູ່ບ່ອນ ຕຳນີ້ ບ່ອນໂຮງຕຳຫຸ່ງນີ້ເນາະ. ອັນນີ້ຍັງກະເຈາະ ຍັງເລີ່ມໄດ້ ເລີ່ມຕິດກໍໄດ້ ຍັງບໍ່ໄດ້ຕຳເຕ. ຕຳສຳເລັດແລ້ວ ແລ້ວກໍມານີ້ ເອີ ມາເປັນແຜ່ແບບນີ້. ເອີ ແມ່ນ. ອໍ ເອົາຂາຍບໍ່ນີ້ນະ? ບໍ່ ເຂົາແມ່ເຖົ້ານະ ຂາຍບໍ່ຂາຍ. ໃສ່ນີ້ຕິ. ສົມມຸດວ່າຂາຍ ເຮົາຂາຍແນວໃດນີ້ ແພງບໍ່? ແສນປາຍຕິ. ແສນປາຍ. ມັນແມ່ນດອກໝົດນີ້. ໜ້າຈະປະມານແມັດປາຍເນາະ. ແມັດປາຍ ເກືອບ 2 ແມັດ. ບໍ່ຮອດ 2 ແມັດ. ບໍ່ຮອດ 2 ແມັດນີ້ ແມັດປາຍ. ແມັດດຽວໄດ້ ປະມານແສນປາຍກີບ ແມັດປາຍໜ້ອຍໜຶ່ງ. ແຕ່ວ່າສ່ວນຫຼາຍຢູ່ທາງເມືອງແບງ ຊົນເຜົ່າລືນີ້ ແຕ່ລະຫຼັງເຮືອນນີ້ເຫັນອັນໂຮງຕຳຫູກໝົດນະ. ມີໝົດ. ມີໝົດເນາະ. ເພາະວ່າຂ້ອຍໄປຢູ່ແຂວງໃດກໍຢ່ານະ ຖ້າວ່າແມ່ນຊົນເຜົ່າລືນີ້ມີອັນນີ້ນະ. ເຂົາໄປຢູ່ບ່ອນອື່ນນະ ເຂົາກໍບໍ່ເຮັດ. ບາງບ້ານຍັງເຮັດເດ້ສ່ວນຫຼາຍ. ເອີ ບາງບ້ານກໍເຮັດອັນ ຄົນເຮົາໄດ້ໄປເປັນໄທບ້ານອື່ນນີ້ໄປກໍເຂົາກໍຂຶ້ນໄປ. ເຂົາກໍບໍ່ເຮັດແລ້ວເນາະ. ເອີ. ແຕ່ວ່າສ່ວນຫຼາຍເຫັນເຮັດໝົດຊົນເຜົ່າລືນະ. ເປັນຮີດຄອງບໍ່ ຫຼືວ່າຈັ່ງໃດ? ບໍ່ແມ່ນຮີດຄອງກໍ ແຕ່ວ່າ ເຮົາແມ່ນເຮັດແຕ່ໃດມາ ເຮົາເຄີຍເຮັດແຕ່ ເອີ ມາແຕ່ເຖົ້າແຕ່ແກ່ມາ. ເຄີຍເຮັດສະໄໝແຕ່ກີ້ມາເນາະ. ເອີ. ເຮົານຸ່ງດູ ກັນ ນຸ່ງອັນນີ້ເລີຍມາດູ ລູກ ເຮັດເອງ ໃສ່ເອງ ນຸ່ງເອງ. ເອີ. ເຮັດໃສ່ແລ້ວເຮັດຂາຍພ້ອມເນາະ. ເອີ ດຽວນີ້ແມ່ນເຮົາມີຂອງຂຶ້ນແລ້ວກໍເຮັດຂາຍ. ອໍ ແພງແນ່ເນາະ ເພາະວ່າເຮັດຍາກນະ. ເອີ ເຮັດຍາກ ໂອ້ ຍາກແທ້ຍາກ. ອ່ະ ເບິ່ງໜ້ອຍໜຶ່ງກ່ອນ ກ່ອນຈະອອກເດີນທາງຕໍ່ເນາະ. ບໍ່ໄດ້ເຫັນດົນແລ້ວເດ້. ສະໄໝຍັງນ້ອຍຍັງເຫັນຢູ່ ໃຫຍ່ມາແລ້ວກໍບໍ່ເຫັນລະ. ກ່ອນພໍ່ແມ່ເຮັດກໍໄດ້ເຫັນ. ເອີ. ໃຜນີ້ພໍ່ແມ່ເຮັດມາແຕ່ກ່ອນ. ບໍ່ແລ້ວເຕີລະ. ເອົາມືຈັບນີ້ບໍ່ ຫຼືວ່າຈັ່ງໃດ? ເອີ. ດຶງໃຫ້ມັນເຄັ່ງເນາະ. ເອີ. ແລ້ວກໍປັ້ນເອົາ. ຈັບໄປໃສ່ບ່ອນໃດກໍໄປບ່ອນນັ້ນເລີຍ. ເອົາໃສ່ບ່ອນອອກ ເອົາ. ໂອ້ຍ. ຈັບໃສ່ບ່ອນນີ້ ໃສ່ໄປຈະມາບັດນີ້. ໂອ້ ມັນໄດ້ ມັນງານນະ ມັນໄດ້ອອກກໍໃສ່. ເອົາບໍ່ໄປລະ. ອັນນີ້ກໍຄືຢູ່ຊັ້ນນະແມ່ ໄປເລີຍ. ຕ້ອງຈອບແຄ່ນີ້. ໂອ້ ເບິ່ງຄືງ່າຍບໍ່ໄດ້ງ່າຍ. ເອີ. ເບິ່ງ ເພິ່ນເຄີຍເຮັດງ່າຍໆ. ໂອ້ ບໍ່ຄື ລອງເບິ່ງ. ເອີ ເບິ່ງຄືວ່າງ່າຍນະ. ບໍ່ເຄີຍດູ. ນະ ຕົວຢ່າງບອກນະ. ເບິ່ງນະ. ຂາຍເອົາຢູ່ວັດກັນໄດ້ບໍ່? ເອີ ແມ່ນບໍ່? ດຽວນີ້ມີໜຶ່ງ. ໂອ້ ກໍຈ່ອຍມີນີ້. ເບິ່ງຄືງ່າຍ ເຮັດບໍ່ກໍຍາກເນາະ. ໂອ້ຍ ຄ່ອຍມືນິ່ມໄປ ເບິ່ງວິທີການຈັບເນາະ ເຮັດມືເບົາໆ ແລ້ວຄ່ອຍໆປິ່ນໄປ. ເອີ ຈັບເບົາໆ. ເອີ ຢູ່ວັດມັນດອກຫໍໃຫຍ່ເລີຍນີ້ ໃຫຍ່ເລີຍນີ້ ອັນໜຶ່ງນະ ອັນໜຶ່ງໃນທ້ອງນີ້. ໂອເຄ ຂອບໃຈ. ບໍ່ ອັນນັ້ນປິ່ນຫໍໄວ້ນັ້ນ. ໂອ້ ບ່າວຫຼັງລອງມາເບິ່ງ ເບິ່ງຄືງ່າຍ ແຕ່ວ່າເຮັດນີ້ຍາກຂະໜາດເລີຍ. ໂອເຄເນາະ ເມື່ອກີ້ກໍທົດລອງໄປປັ່ນເອົາໃສ່ເຊືອກ ເອີ້ນວ່າຈັ່ງໃດ ລືມຊື່ແລ້ວ ເອົາແບບໄປຕຳຫູກ ໄປປັ່ນເອົາໃສ່ເຊືອກມາຕຳຫູກນະ ເມື່ອກີ້ແມ່ເຖົ້ານະ ເບິ່ງຄືງ່າຍແຕ່ວ່າຍາກເນາະ. ຕອນນີ້ມາຮອດນີ້ກໍຢູ່ທີ່ບ້ານຍໍ້ ເມືອງແບງ ມາຮອດບ້ານຍໍ້ ເມືອງແບງນີ້ກະ ບ່າວຫຼັງຈະພາມາເບິ່ງຈຸດເຊັກອິນຈຸດໜຶ່ງ ທີ່ວ່າມາຮອດບ້ານຍໍ້ຕົວເມືອງແບງນີ້ ຢ່າລືມມາເກັບພາບເນາະ ຢູ່ບ່ອນນີ້ແມ່ນບໍ່? ອັນນີ້ຈະເປັນເອກະລັກຂອງພີ່ນ້ອງຊົນເຜົ່າລືຢູ່ບ້ານຍໍ້ ເມືອງແບງ ແຂວງອຸດົມໄຊເນາະ. ອັນນີ້ຈະເປັນບ້ານທ່ອງທ່ຽວວັດທະນະທຳຊົນເຜົ່າລືເນາະ. ມາແວະຖ່າຍຮູບເຊັກອິນລະຫວ່າງທາງຢູ່ນີ້. ໄປໃສນີ້? ໄປ ຂີ່ໄປເດີ ຂີ່ໄປທາງໃນຫັ້ນໄດ້ບໍ່? ບໍ່ໄດ້ ບໍ່ໄດ້ ບໍ່ໄດ້. ມັນໄຟຟ້າເນາະ ໄປເຕະບານເດີ. ເອີ ເຫັນໃນບ່າວນ້ອຍເພິ່ນ. ໂອເຄ ໄປກັນ ຢ່າລືມໄປຕິດຕາມຊ່ອງບ່າວຫຼັງເດີ ຢູ່ໃນຢູທູບ ກົດຕິດຕາມທຸກຄລິບ. ໂອເຄ ຂອບໃຈ. ເລີ່ມແລ້ວເດ້ ເອີ ຢ່າລືມຕິດຕາມເດີ. ໂດຍ ຊ່ອງບ່າວຫຼັງເດີ. ເອີ ກັບກ່ອນ ບາຍ.